ເບິດແລ້ວຂວດຖ່ານຫະ. ເຕົາທີເທົ່າໃດບັດນີ້ເອື້ອຍ? ແປດເຕົາແລ້ວ ແປດເຕົາແລ້ວ ເຕົາທີແປດບໍ່? ອໍ ເອົາໄດ້ເຈົ້າກັບເອື້ອຍນ້ອຍນີ້ ແປດ. ບັດນີ້ກໍວາງໄວ້ແລ້ວບັດນີ້ເນາະ. ກໍ່ແລ້ວ. ມີຄົນຊື້ແລ້ວບໍ່? ຄັນບໍ່ມີຊິຕິດຕໍ່ຫາໃຫ້ນີ້. ໂທຖາມໃຫ້ເດ້ ເຊົ້ານີ້ວ່າຕອນ 3 ໂມງ. ຄັນເພິ່ນໂທກ່ອນແລ້ວກໍຢ່າຊະ. ເພິ່ນໂທແລ້ວ. ໄດ້ຈັກໂຕ? ສອງກັບສາມ. ໂດຍ ໃສນ້ອງແຫຼ້ ຄົນໃດນ້ອງແຫຼ້ ຄົນໃດນ້ອງລິນ? ຊື້ນຳຫຼານນ້ອຍນາຂຽດນີ້ ໃສເບິ່ງດູ. ມາແກງໃສ່ຜັກດັງຂົມເນາະ. ມັນແດດບໍ່? ປ້າຍ່າງເພື່ອຊິຮອດ. ຫຼານສາວເຈົ້ານີ້ລ້ຽງໄກ່ແມ່ເຖົ້າ. ນີ້ຖາມຄວາມຈິງຈາກແມ່ຕູ້ຄຳໄດ້ ຢູ່ບ້ານນີ້ເພິ່ນລ້ຽງໄກ່ຢູ່ບໍ່? ລ້ຽງບໍ່? ຢູ່ແຕ່ບ້ານ. ນີ້ຫ້າຫົກໂຕ. ໂອ້ ມາຫຼາຍແທ້. ມື້ມັນກໍເອົາມາ. ເອົາມາລ້ຽງ. ແມ່ນຫັ້ນເລີຍ. ພຸ້ນແຫຼ ະເນາະ ຢູ່ບ້ານກໍເອົາໄວ້ໃຫ້ລູກພຸ້ນແຫຼະ ລ້ຽງຢູ່ບ້ານພຸ້ນເດ້. ນີ້ກວ້າງເຕີບໄດ໋ນີ້ເນາະ ປານໃດນີ້ ຕິດແຕ່ໄກ່ນ້ອຍໂພດໄດ໋ນີ້ຫະ. ໂອ້ຍ ແມ່ນໄດ້ໄກ່ ເອົາຂາໂກໂກ້. ໂອ້ຍ ຍັງໄດ້ໄກ່ວ່າ. ອ້າວ ພີ່ນ້ອງເອີຍເນາະ ມື້ນີ້ມາຄຸມເຕົາຖ່ານພີ້ເດີ ພີ່ນ້ອງເອີຍ. ປ້າ ມາບັດນີ້ພໍ່ຕູ້ຄູນເພິ່ນ ສະບາຍດີເດີພໍ່ເຖົ້າເດີ. ລຸຍເຜົາຖ່ານຄືເກົ່າເນາະພໍ່ເຖົ້າເນາະ. ຄືເກົ່າແລ້ວ. ໄດ້ຈັກສອບແລ້ວນີ້ຫະ? ມັນກໍໄດ້ 10 10 ສອບ ພີ່ນ້ອງເອີຍ. ໂອ້ ສາວແອນນາມາຊ່ອຍ ຈ້າງບໍ່ ຫຼືມາຊ່ອຍຊື່ໆນີ້? ຊ່ອຍລະລະ. ໂອ້ ມາຈົບແທ້ອັນນີ້ ຊ່ອຍກັນເນາະ. ມັນບໍ່ໄໝ້ບໍ່ພໍ່ເຖົ້າ? ບໍ່ໄໝ້ ບໍ່ໄໝ້ ແຄມມັນ ແຄມມັນບໍ່ໄໝ້. ກໍງາມຢູ່ເດ້ຖ່ານລາວກັນເນາະ. ນີ້ງາມຢູ່ພີ່ນ້ອງເອີຍ. ຢູ່ໄທຫັ້ນລາຄາ ໂອ້ 200 ພຸ້ນພີ່ນ້ອງເອີຍ. ສະອອນຫຍັງວ່າ ແຕ່ເຮັດຈັ່ງໃດໄດ້ເນາະ ເຮົາຢູ່ລາວພີ່ນ້ອງເອີຍ. ຢູ່ໄທພຸ້ນກະສອບລະ 180 ສາວແອນນາ ກະສອບລະ 200. ຢູ່ລາວເຮົານີ້ສອບ 60 ພີ່ນ້ອງ ກະຍັງຕໍ່ແລ້ວອັນນີ້ຫະ. 55 ໄດ້ບໍ່ ເພິ່ນວ່າເນາະ 35 ພັນໄດ້ບໍ່ ວ່າຍັງຕໍ່ຢູ່. ກະສອບກະໜ່ວຍລະພັນແຫຼະເນາະພໍ່ເຖົ້າເນາະ. ເຊືອກຟາງອີ່ຫຍັງອີກ ຟາງກະເຊົາລະ. ໂດຍ ຖ້າແມ່ຕູ້ໄປໃສ ໄປຕັດໄມ້ບໍ່? ກໍມາແຕ່ຕັດໄມ້ແລ້ວວະ ກັບປ້ານາງ. ປ່ຽນເຮັດຄົນລະວຽກເນາະພໍ່ເຖົ້າເນາະ. ຍາຍໄດ້ໄປ. ໂດຍ ບຸກຄືເກົ່າລາວກັບພີ່ນ້ອງເອີຍ ເຮັດນຳຖ່ານ. ໂອ້ ໂດຍ ແມ່ນຫັ້ນແຫຼະ ລາວຫາກະມາເຮັດພີ່ນ້ອງເອີຍ. ຄັນດຸໝັ່ນຂະຫຍັນນີ້ເຮັດຫຍັງກະໄດ້ເນາະພໍ່ເຖົ້າເນາະ. ເຮັດໄປພໍໄດ້ກິນພີ່ນ້ອງເອີຍ. ບໍ່ເຮັດກໍບໍ່ໄດ້ມັນ. ຈັກໜ້ອຍພັດເດືອນ 6 ພັດຊິໃຫ້ເມືອຫວ່ານເຂົ້າອີກເນາະ. ເມືອຫວ່ານເຂົ້າກໍບໍ່ເຫິງ. ໃຜສະເບິ່ງໃຫ້ພໍ່ເຖົ້າ ເມືອຫວ່ານໄວ້ບໍ່? ບໍ່ມີງົວມີແບ້ກັດບໍ່ຊະ? ບໍ່ມີແລ້ວ ເຂົາລ້ຽງໝົດຍາມນະ. ລ້ຽງໝົດແລ້ວຍາມນະ ເຂົາຜູກໝົດ. ໂດຍ ສັດນະ ໄກ່ກໍຂັງ ເປັດໄກ່ເຂົາຂັງໄດ້. ເປັດໄກ່ຍັງຂັງເບິດເນາະ ງົວ ບັດຍາມນັ້ນຜູ້ໃດຍັງປ່ອຍມັນ. ໂດຍ ສະບາຍຢູ່ເນາະ. ໄປຫວ່ານໄວ້ແລ້ວກໍມາແລ້ວບາດນີ້. ຂອງບໍ່ແມ່ນ ເຕົາໜ້າກໍຂຶ້ນແລ້ວພໍ່ເຖົ້າເອີຍ ລາຄານະ ຖ່ານນະ ລອງຂຶ້ນເບິ່ງດູ ຈາກ 40 ເປັນ 45 ເບິ່ງ. ອີ່ຫຍັງກໍແພງເນາະ ເຮົາກໍຂຶ້ນຄືກັນແຫຼະ. ຂຶ້ນໄປຈັ່ງເຂົາບໍ່ເອົາ. ຂຶ້ນໄປບໍ່ເອົາເນາະ. ອັນນີ້ ຂະໜາດນີ້ຍັງຕໍ່ແລ້ວເນາະ. ຊ່ຳນີ້ກໍຕໍ່ແລ້ວ. ຈາກສອບ ຖ້າຕີເປັນເງິນບາດນີ້ສອບ 60 ກໍຍັງຕໍ່ແລ້ວພີ່ນ້ອງ. 55 ໄດ້ບໍ່ ເພິ່ນວ່າ ເປັນເງິນກີບກໍ 35 ກໍບໍ່ໄດ້ວ່າ. ນີ້ມັນກໍຍັງຕໍ່ແລ້ວ. ເຈົ້າໄດ້ສາວແອນນາຂວັດແລ້ວບໍ່? ເບິດແລ້ວ. ມື້ໃດຊິກອງບາດນີ້? ໂອ້ ຖົມໄດ້ ຖົມຈູດໄດ້. ໂອ້ ຖືວ່າໄວເນາະ ເຕົາລຽນເຕົາເລີຍພີ່ນ້ອງເອີຍ. ເບິ່ງສາວນ້ອຍແຈ່ມຈັນເພິ່ນກະ ມື້ວານນີ້ຄືວ່າເຫັນໄປເຮັດສວນບໍ່ ພໍ່ເຖົ້າ? ຮະ? ຄືເຫັນໄປເຮັດ ເອີ ໃສ່ຝຸ່ນໃຫ້ເຂົາ. ໄປກອຍຝຸ່ນ ໄປກອຍຝຸ່ນ ຝຸ່ນໃນກະທົງ. ຝຸ່ນຫຍັງຫັ້ນນະພໍ່ເຖົ້າ? ຝຸ່ນຂີ້ຄວາຍ ໃສ່ຂີ້ດິນຂີ້ເລີຍນີ້ແຫຼະ. ເອີ ເຈົ້າໄປປະສົມໃຫ້ເພິ່ນ. ໄປປະສົມແລ້ວກໍ ແລ້ວກໍໃສ່ ຝົນດຽວເນາະ ເຂົາບໍ່ຝົນກໍ ມັນກໍບໍ່ດີນະເຮີ້ຍ. ວານນີ້ມື້ເຮັດສວນຕິ ໄປເຮັດສວນໃຫ້ຫຼານຊາຍ. ໂດຍ. ບັດນີ້ຫາໃສ່ແລ້ວລະບໍ່ພໍ່ເຖົ້າ? ໃສ່ແລ້ວເດ້. ເອີ ເຈົ້າສ່ວນຂີ້ຖ່ານນີ້ລະວ່າໄປໃສ່ຫະ? ເອີ ສ່ວນອັນດຳໆນີ້ກໍໄປປົນໃສ່ຂີ້ຄວາຍ ເພິ່ນເປົາເທົ່າເປົາ ເປົາຂີ້ຄວາຍເປົາໜຶ່ງ ເປົາອັນນີ້ເປົາໜຶ່ງ. ໂອ້ ປົນກັນ ເຮັດຄືກອຍປູນນີ້ແຫຼະ. ໂດຍ. ມັນກໍເລົ່າແລ້ວ ປູກບາດນີ້ເນາະ ປະສົມໃຫ້ແຫຼະ. ເອີ ເຂົາກໍໃສ່ບາດນີ້ ໃສ່ ໂອ້ ດີໄດ໋ ໃສ່ຝຸ່ນ ຕົ້ນໄມ້ຕົ້ນ ມັນກໍໃສ່ໝົດ. ເອີ ຫຍິບບາດນີ້ ໂອ້ ພີ່ນ້ອງເອີຍ ເຕົາຕິດເຕົາຕໍ່ເດີເນາະ ຫາກະຄວັດເບິດມື້ວານນີ້ ພີ່ນ້ອງເອີຍ. ມາຖາມລາວເບິ່ງກ່ອນ ຖ້າວ່າບໍ່ມີຄົນມາຊື້ ວ່າຊິຕິດຕໍ່ ເພາະວ່າເອົາຄລິບລົງວານນີ້ ພີ່ນ້ອງເອີຍ ມີຄົນຢາກຊື້ຊ່ອຍລາວ ເພິ່ນວາງຄ້າງອີກແລ້ວເນາະ ຄືຊິໄດ້ຢູ່ ເຕົາກ່ອນກໍບໍ່ແມ່ນ 20 ປາຍພຸ້ນບໍ່ພີ່ນ້ອງ 30 ພຸ້ນບໍ່? ໂອ້ ເລີ່ມບັ້ນໄມ້ລຽງໄມ້ໄວ້ແລ້ວພີ່ນ້ອງເອີຍ ກໍ່ຖ້າໄມ້ໃຫຍ່ ເພາະວ່າໄມ້ໃຫຍ່ເພິ່ນນີ້ຍັງດົນດຽວໜຶ່ງເນາະ. ເອົາ ມາຄຸມເຕົາຖ່ານຄືເກົ່າເດີປ້າລຸງເອີຍ ມາອັບເດດເບິ່ງເນາະ. ຕັ້ງແຕ່ເຮົາຊ່ອຍເພິ່ນພີ່ນ້ອງເອີຍ ກະເຮັດຖ່ານຫຼາຍເຕົາເຕີບແລ້ວ ບໍ່ແມ່ນເຕົາທີແປດເຕົານີ້ບໍ່ ທີ່ເຮົາ ທີ່ເພິ່ນອອກມາຈາກບ້ານແມ່ນ້ອງທົງເນາະ ແລ້ວເພິ່ນມາຢູ່ນີ້ຫັ້ນນະ. ໂອ້ ຄືໄດ້ຍິນແຕ່ສຽງປາກ. ນຸ່ງສົ່ງໃຫ້ລູກບໍ່ເອື້ອຍ? ໃຫ້ເພິ່ນນຸ່ງສົ່ງໃຫ້ກ່ອນພີ່ນ້ອງເອີຍ. ບໍ່ນຸ່ງບໍ່ໄດ້ເດ້ເນາະ ທາງແອັບແດງເຮົາແຮງບໍ່ໄດ້ພີ່ນ້ອງເອີຍ. ໂອ້ ເປີດພາບມາ ບັດນີ້ມາຮອດພີ້ແລ້ວບໍ່ແມ່ຕູ້? ຫຼາຍເຮືອນໄດ໋ແມ່ຕູ້ນີ້. ສະບາຍດີເດີແມ່ຕູ້ເດີ. ສະບາຍດີ. ກິນຫຍັງຫັ້ນນະຫະ? ກິນໝາກໂຮງ. ໂດຍ ເຈົ້າກະເຜົາແລ້ວບໍ່ເຈົ້ານະ? ເຜົາແລ້ວເດ້ ເຜົາເຊົ້ານີ້. ຄືໄວແທ້. ມາເຜົາແລ້ວເຊົ້າ. ປ້າເນາະ. ຄວັດມື້ໃດຫະ? ຈົກອອກມື້ໃດ? ວານມື້ກ່ອນຫັ້ນບໍ່? ດຽວ ໄດ້ຫຼາຍມື້ແລ້ວ ອີໜ້າເພິ່ນຖົມແລ້ວ ໄດ້ດັງມັນ ວານນີ້ ມາເຊົ້ານີ້ກໍຖົມໃນຄາງມາຈູດ. ຍ່າງໄປຍ່າງມາລາວກັບພີ່ນ້ອງເອີຍ ຄືວ່າ ມື້ໃດເມືອເຮືອນບັດນີ້ແມ່ເຖົ້າ? ມື້ອື່ນ. ມື້ອື່ນ. ມື້ອື່ນຈູດແລ້ວກໍເມືອແລ້ວບັດນີ້ ປະແລ້ວເຮັດຫຍັງ? ມາກອງໃຫ້ ຖົມໃຫ້ ມາຖົມ ເພິ່ນເຝົ້າເອງບາດນີ້ເນາະ. ເພິ່ນເຝົ້າເອງ ມື້ອື່ນເມືອ. ໂດຍ. ມາທີ່ຕຳປູງເດ້. ໃນພຸ້ນ ຕຳປູງບ້ານທ່າ ໃຜແມ່ເຖົ້າ? ມາແຕ່ພຸ້ນເລີຍເຊົ້າ. ມາແຕ່ຕຳໂປ່ງພຸ້ນບໍ່? ຍ່າງໄວເຊົ້າເນາະ. ມາແຕ່ເຊົ້າໄດ້ ຕັ້ງແຕ່ຕຳໂປ່ງພຸ້ນ. ເຮັດໄປຊັ້ນແຫຼະ ເຕົາກ່ອນໄດ້ຈັກສອບແມ່ເຖົ້າ? ໄດ້ 30 30. ຖ້າເອື້ອຍນ້ອຍເພິ່ນນຸ່ງເຄື່ອງໃຫ້ລູກເພິ່ນກ່ອນ. ຄືຊິແມ່ນຫາກະມາແຕ່ອາບນ້ຳເນາະ. ແມ່ນ. ເອີ ແຊ່ເຄື່ອງ ໄປຊັກຢູ່ໜອງພຸ້ນ. ອັນນີ້ເພິ່ນໃສ່ໜຶ້ງເຂົ້າໜຶ້ງນ້ຳເນາະ ນ້ຳແທ່ງເພິ່ນນີ້. ແມ່ນ. ນີ້ຈະໄດ້ ເຂົ້າມາຫາເພິ່ນມື້ນີ້ແມ່ເຖົ້າເອີຍ ວ່າມາເບິ່ງສະຖານທີ່ ໄດ້ຍິນຜູ້ໃຫຍ່ເພິ່ນວ່າຊິເຮັດຄອກໄກ່ໃຫ້ ເພິ່ນວ່າ ເຮັດເຮືອນນ້ອຍແຫຼະ. ເພິ່ນວ່າໄປຖ່າຍເບິ່ງດູ ເພິ່ນວ່າ ລູກເອີຍ ວ່າເບິ່ງພື້ນທີ່ຄືຫອມໆ ເຮົາກໍບໍ່ຫອມເດ້ເນາະ ຫຼັງບ້ານເພິ່ນເນາະ. ສະບາຍດີເດີເອື້ອຍເດີ. ປ້າ ຄືເປັນຕາແພງແທ້ອັນນີ້. ໄປສວນກ້ວຍພຸ້ນ. ໄປແຊ່ເຄື່ອງບໍ່ ຫາກະມາບໍ່? ເອີ ມື້ນີ້ຄືນຸ່ງຊຸດເຊັກຊີແທ້ມື້ນີ້. ມັນຮ້ອນ ມັນ ຮ້ອນ. ມັນແຫ້ງ ພີ່ ຢ່າມານັ່ງໃກ້ຕູ້ຄຳພີ້ ມັນແຈ້ງໆ. ອ້າວ ກິນບາດນີ້ ກິນເພິ່ນອີກນະ. ປ້າ ສີເສື້ອກັບສີກະຕຸກນີ້ຄືກັນເລີຍເນາະ. ບິດແລ້ວຂວດຖ່ານຫະ. ເຕົາທີເທົ່າໃດບັດນີ້ເອື້ອຍ? ແປດເຕົາແລ້ວ ແປດເຕົາແລ້ວ. ເຕົາທີແປດບໍ່? ປາໂທ້ ຕຸຄຳເອີຍ ເອົາໄດ໋ເຈົ້າກັບເອື້ອຍນ້ອຍນີ້. ແປດ. ບັດນີ້ກໍວາງໄວ້ແລ້ວບັດນີ້ເນາະ. ກໍແລ້ວ. ມີຄົນຊື້ແລ້ວບໍ່? ຄັນບໍ່ມີຊິຕິດຕໍ່ຫາໃຫ້ນີ້. ຈັກ ແກ້ບົນໂທຖາມເຊົ້ານີ້ວ່າຈະວ່າມາວ່ານີ້ ບັດເພິ່ນລືມໂທຖາມອີ່ເດ້ເຊົ້ານີ້ວ່າຕອນ 3 ໂມງ. ຄັນເພິ່ນໂທກ່ອນແລ້ວກໍຢ່າຊະ. ເພິ່ນໂທ ຟັງເບິ່ງກ່ອນ. ລວມເບິດໄດ້ຈັກເປົາກໍຂອງເຈົ້ານະ? ໄດ້ 30. 30. ໂອ້ ສູສີກັນເນາະກັບຂອງຕຸຄຳນີ້. ຕຸຄຳສາມຄົນ ເອື້ອຍນ້ອຍຜູ້ດຽວ. ຜູ້ດຽວ. ລຸຍເນາະ. ເດ້ນີ້ ຜູ້ນ້ອຍໆນີ້ເດ້ນີ້. ມື້ນີ້ຄືບໍ່ຢາກມຸມປານໃດ. ເອົາ ມານັ່ງພີ້ ມານັ່ງພີ້ໄວໆ. ສະບາຍດີ ສະບາຍດີ. ນົບ ນົບ ນົບ. ສະບາຍດີ. ຂາຍແລ້ວແມ່ຊື້ຂະໜົມໃຫ້ກິນ. ສະບາຍດີກ່ອນ ສະບາຍດີ. ຍົກມືຂຶ້ນ. ສະບາຍດີ. ສະບາຍດີ. ຜູກລູກໄວ້ແລ້ວບາດນີ້ ຂັງໃສ່ຊຸມເດີແມ່ຕູ້ເດີ. ແທນທີ່ຊຸມຍ່າງແລ້ວບັດນີ້. ແທນທີ່ຊຸມຍ່າງໃກ້ແລ້ວ ມື້ອີກກຸງມື້ແລ້ວ. ເມືອແລ້ວ ເມືອເຊັງແລ້ວພີ່ນ້ອງເອີຍ. ເມືອເຊັງແລ້ວ. ໂອ້ ກໍ່ໄວ້ເພິ່ນກະພີ່ນ້ອງເອີຍ. ກໍ່ແລ້ວ ກໍ່ໄວ້. ຖ້າແຕ່ຟືນ ເຈົ້າສັ່ງນຳໃຜຟືນນະ? ສັ່ງນຳບໍ່ລອດ ເອົາເງິນເນີເພິ່ນແລ້ວ ເພິ່ນເອົາເງິນກ່ອນແລ້ວ. ແນ່ ຈັກລົດຫາເອື້ອຍ? ຈັກວ່າເອົາມາລົດດຽວກ່ອນ ໄດ້ເງິນອີກ ເອົາເຮັດຟືນອີກ ເພິ່ນຍັງເຮີອີກ. ໂອ້ ແມ່ນຫັ້ນແຫຼະເນາະ ແມ່ເຖົ້າເນາະ. ໄດ້ຟືນເພິ່ນຍັງເຮີອີກນີ້ກະ ຍັງຫຼາຍ ຍັງແມ່ເຖົ້າກໍຍັງຢູ່. ເຈົ້າກໍຍັງ ເພິ່ນກໍຍັງຄ້າງເຈົ້າບໍ່ແມ່ເຖົ້າ? ເຮັດຊົນແຕ່ປານນີ້. ເອົາປະຕູນີ້ເພິ່ນກໍບໍ່ໄດ້ຕັດຂາຍເລີຍເນາະ ເພິ່ນຢາກຕັດຂອງເພິ່ນບໍ່? ຕູ້ຄູນນີ້ຫະ. ຕັດເພິ່ນ. ຄັນວ່າເຮົາໄປເກັບເອງນີ້ເພິ່ນແກ່ໃຫ້ຢູ່ເນາະ. ແກ່ໃຫ້. ນອກຈາກວ່າເພິ່ນອັນໄດ້ຟືນຫຼາຍພຸ້ນ ພີ່ນ້ອງ ເພິ່ນຈັ່ງຕັດຂາຍແດ່ນະ. ກິນເຂົ້າແລ້ວບໍ່ໜຽວ? ຮະ? ກິນແລ້ວ ກິນປາ. ປາທູບໍ່? ປາມາແຕ່ງົມວານນີ້ເດ້. ໄປງົມປາອີກບໍ່ເຈົ້ານະ? ງົມຫອຍວານນີ້. ໂອ້ ໄປງົມຢູ່ໃສເອື້ອຍ? ໜ້າແສງ ໜ້າກະສາວໆພຸ້ນເດ້. ອໍ ໄປຮອດພຸ້ນ ຂີ່ໄປແນວໃດອັນນະຫະ? ໄປກັບສະດຸງ ແລ້ວກະ ໄປກັບສະດວງ ປະນາງ ໄປວານ. ປະອີນີ້ນ້ອຍນະ ກໍຢູ່ນຳແມ່ເຖົ້າ. ຢູ່ນຳຕູ້ຄຳ. ຢູ່ນຳແມ່ເຖົ້າຄຳ ຢູ່ນຳແມ່ເຖົ້ານີ້ກັບອັນນີ້ເດ້ ຍາຍບຸນນີ້ເດ້. ຢູ່ແມ່ເຖົ້ານີ້ຄູນນີ້ຈ້ະ. ໄປຫາກິນເນາະ. ໄປ ແມ່ເຖົ້າບໍ່ໄດ້ມາເດ້. ຫາຫັ້ນແຫຼະ ພໍໄດ້ກິນ ຈາດເວລາເຮັດຖ່ານແດ່ ຫາກິນນຳຫັ້ນແຫຼະເນາະແມ່ເຖົ້າເນາະ. ແມ່ນ. ເຈົ້າກໍໄປບໍ່ແມ່ເຖົ້າວານນີ້ຫະ? ຍ່າງແຊຢູ່ຄູ່ນີ້ ນີ້ ໄປພຸ້ນ. ຫອຍຫຍັງກັບກີ້ບໍ່? ຫອຍກີ້ກິນໄດ້ຫຼາຍໄປເລີຍໄດ໋ ມັນລີບທັງຫຼາຍ. ແມ່ເຖົ້າຢູ່ແຕ່ພຸ້ນເດ້ວານນີ້. ບໍ່ໄດ້ກິນຫຍັງ ເຈົ້າຢູ່ພຸ້ນເນາະແມ່ເຖົ້າເນາະ. ຢູ່ແຕ່ພຸ້ນ ບໍ່ໄດ້ກິນເພິ່ນ. ຢູ່ພີ້ຍັງວ່າບິແບ່ງພຸ້ນ ໄປຕູບເອງເລີຍໄດ໋ພີ່ນ້ອງ. ໄປແລ້ວ. ຢ່າເພິ່ນ ໃຫ້ເພິ່ນເຂົ້າໄປພຸ້ນແຫຼະ. ພໍໄດ້ກິນ. ຢູ່ພຸ້ນເລີຍ. ຍາມແມ່ຕູ້ໄດ້ກໍແບ່ງຫຼານ ຍາມຫຼານໄດ້ກໍແບ່ງແມ່ຕູ້ຫັ້ນແຫຼະ. ຄົນເຮົາກໍເບິ່ງກັນຍາມນີ້ແຫຼະເນາະ. ໄຂ່ໜ່ວຍໜຶ່ງກໍປັນກັນກິນ ແລະຢູ່ນຳກັນເນາະແມ່ເຖົ້າ. ກິນເຂົ້າກັບຫຍັງມື້ນີ້ເຈົ້ານະ? ໂອ້ຍ ຈີ່ຫອຍກີ້ອີກໜ້ອຍ 2 ໂລ. ຫອຍສອງໜ່ວຍ. ຫອຍກີ້ 2 ໂລ. ເຮັດໄດ້ຜັກບໍ່ ຜັກບໍ່? ບໍ່ໄດ້ຜັກເລີຍ ມາຈີ່ໃຫ້ມັນ ແລ້ວກະຢາມໃສ່ໄຟຫັ້ນ 2 ໂລນັ້ນກໍກິນ ແລ້ວກໍຢາກິນ ຢາໂລກ ມາແຖວເທິງທ່ານີ້ກໍມື້ບາດນີ້. ສາວແອນນາເພິ່ນບໍ່ໄດ້ໄປແລ້ວເນາະ ເພິ່ນບໍ່ໄດ້ຢາກໄປບໍ່ ສາວແອນນານະ? ບໍ່. ເບິ່ງແມ່ຕູ້ກິນນ້ຳພີ່ນ້ອງເອີຍ ລຸ້ນກະບວຍໂລດໄດ໋ຫັ້ນເນາະ. ກິນທຳມະຊາດ. ທັນເລີຍກິນອັນນັ້ນເລີຍ. ທັນອີຫຍັງກິນອັນນັ້ນ. ທັນເລີຍກິນອັນນັ້ນໂລດໄດ໋. ນ້ຳນີ້ໄປຊື້ເອົາພຸ້ນບໍ່? ຊື້ລະ. ນ້ອຍລະໄປຊື້. ບໍ່ໄດ້ລໍ້ນີ້ແຫຼະເນາະ. ແມ່ຕູ້ ໃຜຊື້ລໍ້ໃຫ້ເຈົ້າ? ແມ່ບຸນ ແມ່ບິ້ງເນາະ. ແມ່ນລະ ແມ່ບິ້ງ. ແມ່ບິ້ງແຫຼະເນາະ ຊື້ໃຫ້ນີ້. ເອົາກະຖ່າຍຄືນນີ້. ພໍໄດ້ສຸກ ສຸກນຳກັນ ໃສ່ນຳກັນ ໃສ່ນຳກັນແລ້ວ. ປ້າເອື້ອຍນ້ອຍພາເຮົາໄປເບິ່ງແດ່ປ້າ ບ່ອນພື້ນທີ່ນະ. ເຂົາໄກຫັ້ນເພິ່ນແຫຼະ. ເທິງໂກຍທາງຫຼັງຄູບາ. ຫາພໍ່ເຖົ້າຄູນນີ້ບໍ່ ຈ້າງພໍ່ເຖົ້າຄູນນີ້ບໍ່ ເຮັດຄອກໄກ່ໃຫ້ຫຼານນີ້ ເຮັດຢູ່ບໍ່ພໍ່ເຖົ້າ? ເຮັດບໍ່? ເຮັດກໍເຮັດວ່າ. ໂອ້ໂທ້ ຊື້ແດ່ຂຽດນະ ຊື້ແດ່ ສອງສາມໂຕຫັ້ນເດ້ ເປັນຫ້າໂຕເລີຍ. ໄປຊື້ແດ່ລິນ ໄດ້ຈັກໂຕ? ສອງກັບສາມ. ໂດຍ ໃສນ້ອງແຫຼ້ ຄົນໃດນ້ອງແຫຼ້ ຄົນໃດນ້ອງລິນ? ຊື້ນຳຫຼານນ້ອຍນະ ຂຽດນີ້ ໃສເບິ່ງດູ. ມາແກງໃສ່ຜັກດັງຂົມເນາະ ເບິ່ງດູນີ້ຮະ ຕື່ມຢູ່ ມັນແດດ. ອັນນີ້ຂອງນ້ອງລິນ ກະປູສີ່ໂຕ. ຖິ້ງໂທຍເດ້ ເຮັດໄດ້ບໍ່ຖິ້ງໂທຍຫະ? ພາກັນຍ່າງມາບໍ່ຫຼານນ້ອຍ? ພໍໄດ້ປົ່ນໃສ່ນ້ຳກະປູກໍໄດ້. ມັນແດດບໍ່? ປ້າຍ່າງເພື່ອຊິຮອດ. ມີຫຍັງໃນຖົງນີ້ຮະ? ໂອ້ຍ ເສື້ອແຂນຍາວ. ຍ່າງເມືອບໍ່ແຫຼະ? ບໍ່ໄດ້ເອົາລົດມາບໍ່? ບໍ່ ລົດມັນຂີ່ໄປເຮັດວຽກເດ້. ຍ່າງມາ. ຖາມຊື້ນຳເອື້ອຍແອນນາຢູ່ ເວົ້າຫຍອກ ລາວບໍ່ຂາຍບໍ່ນີ້? ຢ້ານງູຢູ່ໃນນີ້ເດ້ນີ້. ຕູບແມ່ນຫຍັງເພິ່ນນີ້ແມ່ເຖົ້າ? ໂອ້ຍ ໃຜຕ້ອງບໍ່ໄດ້ເດ້ນີ້ພີ່ນ້ອງ. ຕູບແມ່ເຖົ້າອາບນ້ຳ. ເຈົ້າອາບຢູ່ບໍ່ລະຢູ່ໃນນີ້ຫະ? ບໍ່ໄດ້ອາບເລີຍ. ອາບແຕ່ມາເຮັດຈັ່ງດີ ນີ້ທີ່ເພິ່ນເປົ່າທີ່ ເດ້ນີ້ເນາະ ພື້ນທີ່ກະມີແຕ່ຈະກວາດໄວ້ເດີສາວນ້ອຍ. ມັນຫຼາຍຄົນຢູ່ພີ່ນ້ອງເອີຍ ຖົງຢາງປິວມາທາງນັ້ນທາງນີ້ເນາະ. ຕະກີ້ກໍແປນໄດ້ແລ້ວ ລາວກວາດນີ້. ແປນໄດ້ ເດນີ້ ເຊິ່ງນີ້ແຫຼະນີ້ ໄດ້ຮອດ 4 ແມັດພຸ້ນເນາະ. ແມ່ເຖົ້າເຮັດໂຊນະ ແປນໄດ້. ໂດຍ ເດ້ ເວົ້າກັບປະຕູຄູນແລ້ວ ລາວວ່າລາວຊິເຮັດໃຫ້ຢູ່ ລາວວ່າ. ກວ້າງເຕີບໄດ໋ນີ້ ແຕ່ສົ້ນນັ້ນເນາະ ມາຫັ້ນເດ້. ແກະຕາແລ້ວວ່າຊິເອົາມາປູກຢູ່ ປູກທາງໝູນເພິ່ນຊິຂາຍໃຫ້ໝົດເທີນີ້ກໍໄດ້. ຂອງໃຜນີ້ຫະ? ຂອງເພື່ອນຜູ້ນັ້ນ ສາວແອນນາ. ອັນນັ້ນລະຍ່າງຊິເຂົ້າ ຍ່າງຢູ່ເດ້ຫະ. ຊາວບ້ານນະຊິຊື້ວ່າສອບ 10 ພັນ ບໍ່ແມ່ນບໍ່? ລາວເກັບໄວ້ເນາະ. ກວ້າງໄປເລີຍ. ກວ້າງເລີຍ ອັນນີ້ກໍແມ່ເຖົ້າເອີຍ. ເຫັນບໍ່ແມ່ເຖົ້າເຮັດນ້ອຍໆຄົນດຽວ. ເປັນຢູ່ບໍ່ຫຼານສາວເຈົ້ານີ້ລ້ຽງໄກ່ແມ່ເຖົ້າ? ນີ້ຖາມຄວາມຈິງຈາກແມ່ຕູ້ຄຳໄດ້ ຢູ່ບ້ານນີ້ເພິ່ນລ້ຽງໄກ່ຢູ່ບໍ່? ລ້ຽງບໍ່? ຢູ່ແຕ່ບ້ານ. ນີ້ລະ ຫ້າຫົກໂຕ. ໂອ້ ມາຫຼາຍແທ້. ມື້ມັນກໍເອົາມາ. ເອົາມາລ້ຽງ. ແມ່ນຫັ້ນເລີຍ. ລູກເຈົ້າຈຸ້ມໃຫ້. ພຸ້ນແຫຼະເນາະ ຢູ່ບ້ານກໍເອົາໄວ້ໃຫ້ລູກພຸ້ນແຫຼະ ລ້ຽງຢູ່ບ້ານພຸ້ນ. ມາຢູ່ພີ້ກໍເອົາໄມ້ ແມ່ຕູ້ເພິ່ນຈະໃຫ້ເອົາມາແຕ່ບ້ານ ມັນກໍຕາຍແລ້ວ ມັນຮ້ອນແມ່ເຖົ້າເອີຍ. ມັນຕາຍໄດ໋ ມັນໄກ່. ແມ່ນຫັ້ນແຫຼະ. ໄກ່ໃຜລະບໍ່ ເພິ່ນວ່າ ເພິ່ນມາຮອດເຊໂນນີ້ກໍ ກ້ານຫຍັງປ້າບົນ? ທີ່ລົງກະດົງເຫັນນະ ທີ່ລົງເຊໂນພຸ້ນ. ເດ້ ນີ້ກວ້າງເຕີບໄດ໋ນີ້ເນາະ ປານໃດນີ້ ຕິດແຕ່ໄກ່ນ້ອຍໂພດໄດ໋ນີ້ຫະ. ໂອ້ຍ ແມ່ນໄດ້ໄກ່ອະ ເອົາຂາໂກໂກ້. ໂອ້ຍ ເພິ່ນຍັງໄດ້ໄກ່ວ່າ ຫັ້ນເອີຍ. ຫາແນວໃດ ໄກ່ງວງຫະ ມີຂາຍຢູ່ບໍ່ໄກ່ງວງຫະ? ບໍ່ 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 ກະຖາມບ່າວເທ່ຫັ້ນແຫຼະ ຂ້ອຍກະຊື້ອອກຈາກບ່າວເທ່. ເພິ່ນເຊົາລ້ຽງແລ້ວໄດ໋ປ້າບົນເອີຍ. ໃຫ້ຍາຍບົນນີ້ນະ ນີ້ເຮັດຕູບໃຫ້ນີ້ ເຮັດຄອກໄກ່ໃຫ້ນີ້. ໂອ້ຍ ປ້າບົນນະບໍ່ຍາກ. ບໍ່ປ້າ ໄດ້ຢູ່ເນາະ ພື້ນທີ່ຊ່ຳນີ້ກໍກວ້າງໄດ໋ນີ້ເນາະ. ນີ້ເຮັດນີ້ ນີ້ກໍໄດ້ ອັນນັ້ນກໍທາງອອກ. ແມ່ນຫັ້ນແຫຼະ. ເປັນຈັ່ງໃດເອື້ອຍສາເຮົານະ ເຮົາບໍ່ໄດ້ໄປຫາລາວນະ ຢູ່ໃນໃສດຽວນີ້ຫະ? ແລ້ວໄດ້ກ່ຽວເຂົ້ານັ້ນວ່າ ມາແລ້ວບໍ່? ຍັງແຕ່ປັ່ນ ລົດປັ່ນຍັງລົງບໍ່ໄດ້. ບໍ່ ມີຜູ້ໃຫຍ່ໃຫ້ໄປຖ່າຍເພິ່ນວ່າ ໄປອັບເດດເບິ່ງແດ່ເດີເພິ່ນວ່າ. ເພິ່ນນັ້ນ ເພິ່ນກ່ຽວເຂົ້າວ່າແລ້ວແລ້ວ. ເດ້ ຊຸມເພິ່ນໄປງົມຫອຍວານນີ້. ໄດ້ຫຼາຍ ບ່ອນເຮົາໄປແຕ່ກ່ອນນະບໍ່? ແມ່ນນະຫັ້ນແຫຼະ. ໄດ້ບໍ່? ເກົ່າຫັ້ນແຫຼະ. ບໍ່ນາ ຊຸມເພິ່ນໄປໃນບ່ອນນາເຂົາເຈົ້າ ບ່ອນເຂົາກ່ຽວເຂົ້າ. ແນວບໍ່ໄປແຖວກົກສົມພໍ ແຖວໂຄ້ງ ເຂົາບໍ່ໄດ້ໄປທາງໂຄ້ງ ເຂົາບໍ່ຈັກບ່ອນໄປ. ຄັນລາວມາແລ້ວບອກເຮົາແດ່ ເຮົາຊິໄປຖ່າຍລາວ ເອື້ອຍສາຫັ້ນ. ມີຜູ້ໃຫຍ່ເພິ່ນໃຫ້. ຍັງລົດປັ່ນລົງບໍ່ໄດ້ ຊຸມເພິ່ນ ເພາະວ່າຫຼາຍຄົນເດ້ ນ້ອງນຸ່ງເພິ່ນແດ່ມາຊ່ອຍ. ບ່າວຄຳສຸກ. ຢາກໄປແຕ່ເຊົ້າພຸ້ນແຫຼະ ແມ່ເຂົາເອົາລົດໄປສົ່ງຂາຍ ໄປເອົາໄປສົ່ງຂາຍ. ເພິ່ນໄດ້ຈັກສອບຕາວນີ້ຫະ ບໍ່ສຸກຫະ? ບໍ່ແມ່ນໄດ້ 60 ພຸ້ນ. ປ້າ ໄດ້ຫຼາຍອີ່ຫຼີເນາະ. ຄືນມັນໄມ້ໃຫຍ່ເດ້ ພາມີ. ແມ່ນຫັ້ນແຫຼະ. ຄືນຫົກລົດມັນກໍໄດ້ຫະ ແຕ່ວ່າໄມ້ໃຫຍ່. ເອົາ ພື້ນທີ່ນີ້ກວ້າງຢູ່ເດີເນາະ ແມ່ຕູ້ເພິ່ນໃຫ້ຖ່າຍໃຫ້ເບິ່ງພີ່ນ້ອງເອີຍ. ໄດ້ຢູ່ດອກ. ຕໍ່ມາກໍໄດ້ພີ້ ຍາມມາພີ້. ໂອ້ ກ້ວຍຕູ້ຄຳນີ້ອັນ ໂອ້ຍ ກະຢ່າມັນ ມັນບໍ່ໄດ້ເກະກະດອກ. ແມ່ນ ພຸ້ນກໍຫຍັບໄປພຸ້ນກໍໄດ້ຢູ່. ທາງຂຸມອັນນະອອກນະ ທາງຂຸມອັນນະ. ແມ່ນຫັ້ນແຫຼະ. ທາງລົງໃສ່ຂຸມນີ້ນະ. ໂດຍ. ແລ້ວເຮົາກໍຈູດບາດນີ້ຫະ ເຮົາກໍກວດລົງ ກະຊິຫຼາຍປານໃດເດ້ ໄກ່ມັນກະຊິ ແມ່ນ ຮອດບໍ່ 10 ໂຕ.